ຕົວມັນຢູ່ນີ້ ນີ້ໆ ໂອ້ ດຽວເອົາໃສ່ໄມ້ຮີບແລ້ວຊິປີ້ງມັນ ດູ ດູ ມີແຕ່ໂຕໃຫຍ່ໆໝົດ. ວ້າວ. ຮາໂລ ສະບາຍດີທຸກທ່ານ ຄລິບແລກຂອງເຂົາ ຊົມໃນຊ່ອງຂອງຂ້ອຍນີ້ ຄືມື້ນີ້ບໍ່ມີຫຍັງຫຼາຍ ຊິພາມາເບິ່ງຂຽດ ຂຽດຫຳ ຂຽດນ້ຳ ຂຽດນ້ຳນີ້ແຫຼະ. ດຽວຊິໄຈ້ຂີ້ມັນອອກແລ້ວກໍປີ້ງ. ພໍດີພໍ່ຊື້ນຳໃຫ້ບ້ານເຂົາເຈົ້າ 20,000 ກີບ 20,000 ກີບໄດ້ສ່ຳນີ້. ມັນຍັງໂຕເປັນໆຢູ່. ດຽວເຮົາມາໄຈ້ຂີ້ມັນອອກແລ້ວກໍປີ້ງນຳກັນ. ດຽວນີ້ເຮົາຊິມາໄຈ້ຂີ້ມັນອອກເທື່ອລະໂຕ ເທື່ອລະໂຕ. ອຸປະກອນຈະມີມີດ ມີຂຽງ. ຕົວທີສອງ. ເອົາຂີ້ມັນອອກ ຕົວນີ້ກະເພາະມັນ ເພາະມັນອອກ ຖິ້ມໃສ່ຊອກບ່ອນຖິ້ມຂີ້ມັນກ່ອນ. ກິນແຕ່ຕາປຸບ. ໂອ້ ປັກປີ້ງ ລູບ ປັກປີ້ງນີ້ ຈະລູບ ມ່ວນຕາຍເປ້ງ ແຕ່ວ່າຄັນອັນຕະຫຼອດນີ້ກໍແຕ່ງ ຕະກາງເຕັນກໍກ່ອນ. ໂຕສຸດທ້າຍ ທ້າຍສຸດ. ນາງ ນາງ. ດຽວນີ້ເຮົາກໍໃຈຂີ້ມັນອອກລຽບຮ້ອຍແລ້ວ ມີດຂຽງ ອັນນີ້ຖ້ວຍ ນີ້ຂີ້ຂອງມັນ ນີ້ ຕົວມັນຢູ່ນີ້ ນີ້ ໂອ້ ດຽວເອົາໃສ່ໄມ້ຫຽບແລ້ວຊິປີ້ງມັນ ດູ ດູ ມີແຕ່ໂຕໃຫຍ່ໆໝົດ. ບໍ່ໄດ້ເບິ່ງຕອນເອົາໃສ່ໄມ້ຫຽບຕອນປີ້ງຊ້ຳ. ດຽວນີ້ເຮົາມາໝົກເລີຍ ສຸກແລ້ວຮຽບຮ້ອຍແລ້ວ ມີແຕ່ຊິກິນ.